ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍມາເລາະເກັບເອົາຍອດໃບຂີ້ເຫຼັກເຊັ່ນເກົ່າເຊັ່ນເຄີຍ ຕາມບໍລິເວນອ້ອມແອ້ມແຖວເຮືອນນີ້ແຫຼະ. ປົກກະຕິແລ້ວແມ່ແກ້ວກໍຈະມາເລາະເກັບເອົາຍອດໃບຂີ້ເຫຼັກນີ້ອາທິດລະເທື່ອ, ຖ້າວ່າຊ່ວງໃດໄດ້ໄປຫັ້ນໄປນີ້ເນາະ ກໍສອງອາທິດຈະມາເກັບເທື່ອໜຶ່ງ. ເພາະວ່າບໍລິເວນອ້ອມແອ້ມແຖວເຮືອນແມ່ແກ້ວນີ້ນະ ຈະມີຕົ້ນໃບຂີ້ເຫຼັກຫຼາຍໆແຫຼະ ແລະແມ່ແກ້ວກໍຈະມາເລາະເກັບແບບນີ້ເພື່ອໄປຕາກແຫ້ງໄວ້ເປັນປະຈຳ ເພື່ອເກັບທ້ອນໄວ້ ຖ້າມີຄົນໄປໄທມາແລ້ວຈະຝາກໃຫ້ເອື້ອຍຢູ່ເມກາ. ແລະເວລາມາເກັບໃບຂີ້ເຫຼັກແຕ່ລະເທື່ອເນາະ ແມ່ແກ້ວກໍໄດ້ມາສະດຸດຕາກັບເຄືອໂຕນີ້ເນາະ, ແຕ່ແມ່ແກ້ວບໍ່ແນ່ໃຈວ່າແມ່ນເຄືອໝາກເຂົ້າບໍ່ ເພາະໂດຍທີ່ວ່າມັນເກີດຢູ່ໃນດິນເປົ່າວ່າງ ບໍ່ແມ່ນດິນສວນເນາະ, ແມ່ແກ້ວກໍເລີຍບໍ່ແນ່ໃຈວ່າມັນຈະແມ່ນຫຼືບໍ່ແມ່ນ. ແຕ່ພໍມາເຫັນມື້ນີ້ເນາະ ມັນແຕກຍອດຫຼາຍໆ ເພາະວ່າຊ່ວງຫຼັງນີ້ມີຝົນຕົກໃສ່ ແລະພໍມັນແຕກຍອດຫຼາຍງາມໆແບບນີ້ ແມ່ແກ້ວສັງເກດໄປສັງເກດມາແຮ່ງຄືຫຼາຍກ່ອນເກົ່າ. ກໍເລີຍວ່າຊິລອງທາຍຖາມທຸກຄົນເບິ່ງວ່າມັນຈະແມ່ນຍອດໝາກເຂົ້າບໍ່. ແຕ່ພໍແມ່ແກ້ວຖ່າຍເຍີງກ້ອງໄປເຍີງກ້ອງມາ ບັງເອີນເຫັນສີສົ້ມໆສະດຸດຕາຢູ່ໃນພຸ່ມປ່າໄມ້ ກໍເລີຍຫຍັບເຂົ້າໄປເບິ່ງໃກ້ໆ ສະຫຼຸບແລ້ວມັນແມ່ນເຄືອໝາກເຂົ້າອີ່ຫຼີທຸກຄົນ. ແຖມຍັງມີໝາກເຂົ້າໜ່ວຍຕຸ້ຍໆງາມໆ ກຳລັງສຸກເຫຼືອງເລີຍ. ມີຢູ່ສາມໝາກ, ໝາກໜຶ່ງຫັ້ນເນົ່າເປື່ອຍຢູ່ລຸ່ມຂີ້ດິນແກ່ນຊະຢູ່, ສ່ວນອີກໝາກໜຶ່ງກໍຍັງບໍ່ທັນສຸກເນາະ ຍັງຂຽວຢູ່. ແຕ່ກໍມີອີກໝາກໜຶ່ງທີ່ວ່າສຸກເຫຼືອງ ກຳລັງພ້ອມໃຫ້ເຮົາໄດ້ຢູ່ໄດ້ກິນແລ້ວ. ສ່ວນແມ່ແກ້ວເນາະ ພໍແຕ່ເຫັນບໍ່ລໍຖ້າຫຍັງເລີຍ ຟ້າວມຸ່ງໜ້າເຂົ້າໄປປິດເອົາຢ່າງໂດຍໄວ. ເບິ່ງແມ້ທຸກຄົນ ໝາກເຂົ້ານະ ຕາແຊບເອົາແທ້ເອົາວ່າ ບໍ່ໃຫ້ຟ້າວມາປິດເອົາໄດ້ຈັ່ງໃດເນາະ. ໜ່ວຍຕຸ້ຍໆຕຶງໆ ສ່ວນສີກໍງາມແທ້ງາມວ່າ. ສ່ວນແມ່ແກ້ວເນາະ ເບິ່ງສີໜ້າກໍຮູ້ວ່າດີໃຈສ່ຳໃດ. ສະຫຼຸບແລ້ວມື້ນີ້ຖືວ່າເປັນມື້ດີຂອງແມ່ແກ້ວເນາະ, ເປັນມື້ທີ່ລົງເຮືອນຖືກຍາມ ອອກຫາກິນກໍໝານໆ. ສຳລັບເມນູກ່ຽວກັບໝາກເຂົ້າເນາະ ສ່ວນໃຫຍ່ແມ່ແກ້ວຈະນຳໄປໜຶ້ງໃສ່ກັບເຂົ້າໜຽວ ແລ້ວກໍໃສ່ໝາກຖົ່ວດິນລົງໄປນຳ ແລະເວລາໜຶ້ງສຸກແລ້ວເນາະ ກໍຂົ້ວງາຫອມໆ ຕຳໃສ່ເກືອກັບນ້ຳຕານໜ້ອຍໜຶ່ງໂຮຍ. ຖືວ່າເປັນອີກເມນູໜຶ່ງທີ່ວ່າແມ່ແກ້ວມັກກິນສຸດໆເລີຍແຫຼະ. ຫຼືວ່າຜູ້ໃດທີ່ມີເມນູເດັດໆກ່ຽວກັບໝາກເຂົ້າເນາະ ແນະນຳແມ່ແກ້ວແດ່ເດີ ວ່າເອົາໄປເຮັດເມນູໃດໄດ້ແດ່. ສ່ວນໃຫຍ່ແມ່ແກ້ວຄິດວ່າຄົນທາງພາກເໜືອໜ້າຈະຮູ້ຫຼາຍວິທີເຮັດກິນກ່ຽວກັບໝາກເຂົ້າ ເພາະວ່າແມ່ແກ້ວກໍໄດ້ກິນໝາກເຂົ້າຄັ້ງແລກເນາະ ກໍນຳໝູ່ຄົນທາງພາກເໜືອຄືກັນ. ແຕ່ພໍໄດ້ກິນແລ້ວກໍຕິດອົກຕິດໃຈເນາະ ກໍເລີຍຖາມສູດຖາມວິທີເຮັດ ຈຶ່ງຮູ້ນຳມາເຮັດກິນຮອດຊຸມື້ນີ້. ສຳລັບໝາກເຂົ້າເນາະ ນອກຈາກໝາກນຳໄປເຮັດກິນໄດ້ແລ້ວ ຍອດກັບແກ່ນກໍຍັງສາມາດກິນໄດ້ຄືກັນ. ສຳລັບຍອດຂອງໝາກເຂົ້າເນາະ ເວລານຳໄປເຮັດຊຸບກໍແຊບໆແຫຼະ ແລະສ່ວນແກ່ນຂອງໝາກເຂົ້າເນາະ ເວລານຳໄປໝົກໄຟແລ້ວມາຕຳໃສ່ກັບຊຸບຜັກຫັ້ນນະ ປາຕິໂຕ ຄວາມແຊບ ຄວາມຫອມ ຄວາມມັນ ບໍ່ໃຫ້ເວົ້າເລີຍ. ມື້ໜ້າກ່ອນ ມື້ໃດວ່າງແລ້ວຈະກັບມາເກັບເອົາຍອດໄປເຮັດຊຸບກິນ. ສ່ວນມື້ນີ້ຫັ້ນເອົາໝາກໄປກ່ອນ ໄດ້ໝາກແລ້ວຟ້າວເມືອ. ມາເຂົ້າກຽມເຮັດໜຶ້ງໝາກເຂົ້າກິນຄັກໆກ່ອນນາບາດນີ້. ຂໍໂຕເມືອເຮັດໜຶ້ງໝາກເຂົ້າກິນກ່ອນເດີທຸກຄົນ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.